ເບິ່ງ ບໍ່ມີເສື້ອໃຫຍ່ນະ ນຸ່ງເສື້ອສັ້ນນະ. ໂອ້ ເມື່ອເບິ່ງດູເຢັນໝົດ ບໍ່ມີເສື້ອໃຫຍ່. ເອື້ອຍເຊຍ ລູກເສື້ອໃຫຍ່ບໍ່ມີອະ? ບໍ່. ບໍ່ວ່າ ແມ່ນ. ສະບາຍດີພໍ່ແມ່ພີ່ນ້ອງເນາະ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງ ບໍ່ວ່າຈະຢູ່ໃນປະເທດຕ່າງປະເທດ ບ່າວລີກໍຂໍຕ້ອນຮັບເຂົ້າສູ່ຊ່ອງຂອງບ່າວລີອີກຄືເກົ່າຄືເດີມ. ພໍ່ແມ່ພີ່ນ້ອງ ກະມາພົບພໍ້ກັນໃນມື້ນີ້ເນາະ ຢູ່ລະຫວ່າງທາງທີ່ຈະເດີນທາງໄປບ້ານຫ້ວຍພະ ເມືອງປາກທາ ແຂວງບໍ່ແກ້ວເນາະ. ກ່ອນໜ້ານີ້ ກ່ອນທີ່ເຮົາຈະໄປເຮັດພາລະກິດກັບທີມງານຢູ່ຕ່າງແຂວງເນາະ ກະມີຜູ້ໃຫຍ່ໃຈບຸນເພິ່ນໄດ້ສົ່ງເງິນມາໄວ້ເປັນທຶນການສຶກສາໃຫ້ກັບນ້ອງລິນ ເປັນລູກຂອງເອື້ອຍເຊືອດກັບອ້າຍເຊັງນີ້ແຫຼະເນາະ. ຊຸດທີ່ແລ້ວເຮົາໄປ 500 ບາດເນາະ ຜູ້ໃຫຍ່ໃຈບຸນເພິ່ນສົ່ງມາ 500 ບາດ ພໍໄປເປັນຄ່າຮູບຄ່າຫຍັງທີ່ຈະເຮັດໃບປະກາດຈົບຊັ້ນປະຖົມສຶກສາຫັ້ນນະ ເຮົາໄປໃຫ້ເພິ່ນກະໄປໃຫ້ຜິດ ພໍ່ແມ່ພີ່ນ້ອງເອີຍເນາະ ໄປໃຫ້ແລ້ວກະໄປໃຫ້ບໍ່ຄົບຫັ້ນນະ ເຮົາຫຼົງ ພໍ່ແມ່ພີ່ນ້ອງ ກະຄືບໍ່ຮູ້ວ່າເປັນຫຍັງ ໃນຈຳນວນ 500 ບາດ ແຕ່ວ່າເຮົາໄປຄິດເປັນ 300 ບາດຫັ້ນນະ ກະມັນຜິດພາດໄປເນາະ ເຮົາກະໄດ້ເຮັດຄລິບຊີ້ແຈງເປັນທີ່ຮຽບຮ້ອຍເນາະ. ແລ້ວກະຜູ້ໃຫຍ່ໃຈບຸນເພິ່ນກະໄດ້ສົ່ງມາສົມທົບອີກເນາະ ກະຄັ້ງນີ້ເຮົາກະເລີຍວ່າຈະເອົາເງິນທີ່ຜູ້ໃຫຍ່ໃຈບຸນສົ່ງມາ ບວກກັບເງິນບ່ວງໂຕເກົ່າເນາະ ທີ່ວ່າເຮົາໄປໃຫ້ນ້ອງຍັງບໍ່ໝົດເທື່ອນະ ໄປຫານ້ອງເລີຍພ້ອມໆກັນເນາະ. ກະຄັ້ງນີ້ຫັ້ນ ຜູ້ໃຫຍ່ໃຈບຸນເພິ່ນກະເປັນຫ່ວງເປັນໃຍເນາະ ທາງດ້ານອາຫານການກິນແດ່ເນາະ ບ່າວລີກະເລີຍໄດ້ຊື້ເປັນເຂົ້າສານອາຫານແຫ້ງ ໄປມອບໃຫ້ກັບຄອບຄົວຂອງນ້ອງລິນເນາະ. ກະມີຫຼາຍສິ່ງຫຼາຍຢ່າງເນາະ ເຮົາຊື້ມາ ເພາະວ່າຜູ້ໃຫຍ່ໃຈບຸນເພິ່ນກະເປັນຫ່ວງທາງດ້ານການຄົບການກິນເນາະ ຖ້າຫາກວ່າມີແນວຢູ່ແນວກິນ ນ້ອງກະຈະໄດ້ໄປໂຮງຮຽນເປັນປົກກະຕິຫັ້ນນະ ບໍ່ໄດ້ອອກໄປຊອກ ເພາະວ່າພໍ່ກະເປັນໃບ້ເນາະ ປາກບໍ່ໄດ້ຫັ້ນນະ ແລ້ວກະແມ່ກະຕາເບິ່ງບໍ່ເຫັນຫັ້ນນະ ໄປໃສກະບໍ່ໄດ້ແລ້ວອັນນັ້ນເນາະ. ກະນ້ອງກະເລີ່ມໃຫຍ່ຂຶ້ນມາແລ້ວຫັ້ນນະ ນ້ອງລິນເນາະ ຖ້າຫາກວ່າພໍ່ແມ່ໄປບໍ່ໄດ້ ນ້ອງກະອາດຈະໄປແທນປະມານນີ້ນະ ແຕ່ຜູ້ໃຫຍ່ໃຈບຸນເພິ່ນຢາກໃຫ້ນ້ອງລິນຫັ້ນໄດ້ມີໂອກາດໄດ້ຮຽນເນາະ ກະເລີຍວ່າສະໜັບສະໜູນທາງດ້ານການຮຽນມາກ່ອນເນາະ. ກະຄັ້ງນີ້ຈະມີຫຍັງແດ່ເນາະ ລະຜູ້ໃຫຍ່ໃຈບຸນຄືທ່ານໃດ ກະເຂົ້າໄປຕິດຕາມຮັບຊົມພ້ອມໆກັນເນາະ. ຕອນນີ້ຢູ່ບັນຍາກາດ ໂອ້ ດີ ພໍ່ແມ່ພີ່ນ້ອງ ອັນນີ້ເປັນຖ້ຳເນາະ ຢູ່ກາງນາຕອນນີ້ເນາະ ແລ້ວກໍອັນນີ້ເປັນເສັ້ນທາງທີ່ເຮົາມາເນາະ ນີ້ ເຮົາອອກມານອກໜ້ອຍໜຶ່ງ ເພາະວ່າລົດກາຍໄປກາຍມາ ມີສຽງລົບກວນເນາະ. ໂອເຄ ເຮົາເດີນທາງກັນແລ້ວເນາະ. ໂອເຄ ພໍ່ແມ່ພີ່ນ້ອງ ຕອນນີ້ເຮົາກໍເດີນທາງມາຮອດໜ້າເຮືອນຂອງເພິ່ນເປັນທີ່ຮຽບຮ້ອຍ. ເຫັນແມ່ເຖົ້າຫຍອງ ເພິ່ນຜິງໄຟຢູ່ ໜາວເນາະ. ມື້ນີ້ອາກາດໜາວ ໜາວ ພໍ່ແມ່ພີ່ນ້ອງ ຕັ້ງແຕ່ມື້ເຊົ້າຂຶ້ນມາ ເບິ່ງດູ ໄດ້ຜິງໄຟແບບນີ້ ໜາວເນາະ. ຝົນບໍ່ຕົກອະ? ຝົນຕົກບໍ່ເມື່ອຄືນນະ? ກະມາລອດ ໄປລອດກະ ລອດອະ. ໂອ້ ຝົນຕົກ ພໍ່ແມ່ພີ່ນ້ອງ ບ່າວລີກະໃສ່ເສື້ອສອງຜືນພຸ້ນ ໜາວແຮງ. ໃນເຮືອນແມ່ເຖົ້າເພິ່ນ ເພິ່ນຢູ່ຜູ້ດຽວກໍ ພໍ່ແມ່ພີ່ນ້ອງ. ໂອ້ ທົ່ວພຸ້ນ ອ້າຍເຊັງເຮັດສວນເຮັດຮົ້ວເບິ່ງຄັກບັດນີ້ນະ. ນີ້ ເພິ່ນເອົາຫຼັກມາໃສ່ ແລ້ວກະສານຮົ້ວໄປເນາະ. ນີ້ ໂອ້ ນີ້ ທາງຕີນມັນກໍຖີຢູ່ເດ້ ພໍ່ແມ່ພີ່ນ້ອງ ປ້ອງກັນ. ໂອ້ ເນາະ ກິນແລ້ວສວນ ອັນນັ້ນທີ່ເຮັດສວນກະ. ໂອ້ ເພິ່ນຊິເຮັດສວນຜັກ ພໍ່ແມ່ພີ່ນ້ອງເອີຍ. ໂອ້ ຄັກໆແນ່ ທາງນີ້ກໍມີສວນແລ້ວ. ອັນນີ້ເຮັດປະຕູເຂົ້າມາເນາະ. ກໍແຕ່ງຫາຊຸດ ກໍກິນກໍໃສ່ຂຸດລົດ. ອໍ ເພິ່ນວ່າຈົ່ງປະໄວ້ຖ້າເຮົາມາ ໃຫ້ເຮົາເອົາລົດເຂົ້າມາວ່າຊັ້ນ. ໂອ້ ນີ້ ຮົ້ວອອດ ອ້ອມຈອດໝົດລະ ນີ້ ຕອນນີ້ພຸ້ນ ພຸ້ນນະ. ທາງນີ້ກະ ນີ້ ຮົ້ວເພິ່ນງາມເດ້ ພໍ່ແມ່ພີ່ນ້ອງ ເຮັດແບບກັນສັດກັນສິງພ້ອມແດ່ ທາງລຸ່ມມັນ ເພິ່ນເຮັດຖີໆ ນີ້ ກັນໄກ່ ບໍ່ໃຫ້ໄກ່ເຂົ້າເນາະ. ເພິ່ນວ່າຈະເຮັດສວນ ໂອ້ ບ່ອນນີ້ເຮັດສວນຄັກ ພໍ່ແມ່ພີ່ນ້ອງ. ນີ້ ເບິ່ງດິນເບິ່ງຫຍັງກະ ໜ້າຈະງາມຢູ່ ປູກອັນໃດກໍໜ້າຈະງາມຢູ່ ພໍ່ແມ່ພີ່ນ້ອງເອີຍ. ອັນນີ້ເພິ່ນໃຊ້ໄມ້ຫຼັກເນາະ ມັນຈະມັດໃສ່. ໂທ້ ໄປເຊືອດ ຍັງ ລົງມາລຸ່ມພີ້ແມ່. ໄປໃນເຮືອນມັນມືດເນາະ ພໍ່ແມ່ພີ່ນ້ອງ ລົງມາລຸ່ມເອົາ ນັ່ງຢູ່ລຸ່ມເອົາເນາະ ລົມກັນຢູ່ລຸ່ມ. ມັນນອນເມື່ອຍ ໄອ້ເຊັງຜິງໄຟ. ເສື້ອຍາວບໍ່ມີ? ບໍ່ມີ. ວ້າວ ພໍ່ແມ່ພີ່ນ້ອງ ເຮົາລືມເອົາເສື້ອມາ. ສະບາຍດີ ສະບາຍດີ. ໂດຍ ສະບາຍດີ ເສື້ອ ໂດຍ ໂດຍ. ໄປຊິນັ່ງພີ້ ອອກມານອກພີ້ ເອົາຕັງມານັ່ງພ້ອມ. ໂດຍ ນັ່ງພີ້ ນັ່ງພີ້ ມັນຍັງແຈ້ງດີ. ລີນ ໄປ. ໂທ້ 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 ໂທ້. ລີນເລີຍບໍ່? ລີນ ສະບາຍດີ ລີນ. ສະບາຍດີ. ໂດຍ ໂລ ສະບາຍດີ. ສະບາຍດີ. ໜາວເນາະ ເນາະ. ເບິ່ງມາພີ້ເບິ່ງ ບໍ່ມີເສື້ອໃຫຍ່ນະ ນຸ່ງເສື້ອສັ້ນໜາວ. ໂອ້ ເມື່ອເບິ່ງດູເຢັນໝົດ ບໍ່ມີເສື້ອໃຫຍ່. ເອີຍ ເສື້ອ ໂລ ເສື້ອໃຫຍ່ບໍ່ມີອະ? ບໍ່. ບໍ່ວ່າ ແມ່ນມີແຕ່ນີ້ ອັນນັ້ນ ມີແຕ່ເສື້ອສັ້ນນີ້. ໂດຍ. ໜາວນີ້ ລີນກໍຄົດໜາວຢູ່ນີ້. ລີນ ນ້ອງບໍ່ມີເສື້ອໃຫຍ່? ບໍ່. ເສື້ອຫັ້ນມີຜູ້ໃຫຍ່ໃຈບຸນຝາກມາຢູ່ ພໍ່ແມ່ພີ່ນ້ອງ ແຕ່ວ່າເຮົາຍັງບໍ່ໄດ້ເລືອກເທື່ອ. ຄວາມຈິງ ເອີຍ ເສື້ອ ເອີຍ ເສື້ອ ນັ່ງດີໆ ເອີຍ ເສື້ອ. ຄວາມຈິງຫັ້ນມີເສື້ອມາ ໂອ້ ແຕ່ວ່ານ້ອງຍັງບໍ່ໄດ້ເລືອກເທື່ອ. ນ້ອງເລືອກເບິ່ງກ່ອນ ລາວຊິເອົາມາໃຫ້ເດີ. ໂດຍໆ. ມື້ອື່ນມື້ຮືກໍໄດ້ ໜາວ ໜາວເນາະ. ມື້ວານນີ້ກໍໜາວອະ? ໜາວ ໂອ້ ໜາວ ຝົນຕົກມາ ຝົນຕົກມານີ້ເນາະ. ລີນ ນ້ອງບໍ່ໄປໂຮງຮຽນ? ບໍ່. ບໍ່ໄປ? ບໍ່ທັນໄປ. ບໍ່ທັນໄປເທື່ອ. ນ້ອງຍັງເຂົ້າຢູ່ນີ້ຕິ ຢູ່ບ້ານຕິ? ໂດຍ. ແມ່ນນະ? ແມ່ນ. ຄູບໍ່ສອນ. ຄູບໍ່ສອນ. ຄູໄປຫຍັງ ຄູບໍ່ຢູ່ນີ້. ຄູບໍ່ຢູ່. ບໍ່ໄປ. ແລ້ວນ້ອງບໍ່ໄດ້ໄປຫຼວງພະບາງແລ້ວ? ບໍ່ໄດ້ໄປ ບໍ່ຮອດເດືອນອັນນັ້ນ. ບໍ່ຮອດເດືອນເທື່ອ. ບໍ່. ກໍຄືນ້ອງຫັ້ນໄປຮຽນແບບໄປເສີມເນາະ ຢູ່ຫຼວງພະບາງເນາະ. ປ້າ ຫົວບັກລາຍໆໂລດນະ ໂລຫົວລາຍແທ້ ຜູ້ໃດຕັດໃຫ້? ເດັກນ້ອຍຄືກັນຕັດ. ຜູ້ນັ້ນຜູ້ໃດກໍນັ່ງຄົດໝົດ ໜາວນີ້ ບໍ່ມີເສື້ອຍາວຈັກຜືນເລີຍ. ໂອ້ ຜ້າຫົ່ມມີຢູ່ເນາະ ຜ້າຫົ່ມເນາະ. ມີເສື້ອສວນໝົດ. ເອີຍ ເສື້ອ ແຕ່ກີ້ເຮົາມາຢູ່ໃນເຮືອນເພິ່ນຫົ່ມຜ້າຢູ່ຕິ. ໜາວເນາະ ລົງມາບໍ່ມີເສື້ອໃສ່. ໄປເສື້ອ ອັນບ່ອນສວນອ້າຍເຊັງລ້ອມນີ້ ຊິເຮັດສວນນະ ອ້າຍເຊັງ ອັນນີ້ເຮັດສວນນະ. ເຮັດແລ້ວ. ຊິປູກຜັກໃສ່ຕິ? ອໍ ຊື້ບໍ່ມີອັນນັ້ນ ຢາກປູກບໍ່ມີ. ບໍ່ມີຫຍັງ ແກນຜັກນະ? ບໍ່ມີ ຜັກຫຍັງກໍບໍ່ມີ. ບໍ່ເປັນຫຍັງ ເອີຍ ເສື້ອຊັ້ນນະ ເຮົາຊິເອົາມາໃຫ້ເດີ. ໂດຍ ໂດຍ. ຢາກໄດ້ແກນຜັກຫຍັງ? ຜັກຖົ່ວນະ. ໝາກຖົ່ວ. ໂດຍ. ໝາກຖົ່ວຍາວຫັ້ນນະ? ໂດຍ. ກັບແມ່ນຫຍັງອີກ? ຜັກກາດກໍບໍ່ມີຄົນຊິເຮັດອັນນັ້ນ. ຜັກກາດ ຜັກສະຫຼັດເດ້ເນາະ. ໂດຍ. ອ້າຍເຊັງ ດຽວບົກໜານຖ້າເດີ ບົກດິນອັນນີ້ເດີ ແລ້ວເຮົາຊິເອົາແກນຜັກມາໃຫ້ເດີ ປູກຜັກເນາະ. ເຮົາຊິຊື້ມາຫຼາຍຊະນິດມາໃຫ້ ເພາະວ່ານ້ອງຍັງຊິມາຢູ່ ໃຫ້ເສື້ອ ຊິເອົາເສື້ອມາໃຫ້ແດ່. ໂດຍ. ແຕ່ວ່າມື້ນີ້ນ້ອງມາແບບໄວ ບໍ່ໄດ້ເລືອກເບິ່ງ. ມື້ນີ້ຫັ້ນເອົາຂອງກິນມາໃຫ້ກັບເຂົ້າ ເຂົ້າໝົດແລ້ວກະ? ໝົດແລ້ວ ອຶດມື້ນີ້ ໄປຂໍນຳລາວສູງໃຫ້ເຂົາເຈົ້າຖ້ວຍໜຶ່ງ. ໄປຂໍນຳລາວສູງ. ໂດຍ. ຂໍຢູ່ໃສ? ໄປຕອນເຊົ້ານີ້. ໄປຂໍຢູ່ໃສ? ຂໍຢູ່ພຸ້ນອັນນັ້ນ. ຢູ່ບ້ານວຽງພັດທະນານະ? ໂດຍ. ເອົາຕົວນີ້ໄປ. ເອົາໂລໄປນຳ. ໂດຍ. ໄປອັນນະ ເອົາໄປຂໍລ້າໆນີ້. ຂໍລ້າໆ. ເພິ່ນບໍ່ເອົາເງິນນະ? ບໍ່ ບໍ່ມີເງິນໃຫ້. ເພິ່ນອີ່ຕົນຕິ? ໂດຍ. ເພິ່ນເຫັນອັນນະ ເອື້ອຍກັບໂລໄປນຳກັນລະ ເພິ່ນອີ່ຕົນຕິ? ໂດຍ. ລາວເອົາໃຫ້ໂລໜຶ່ງ. ໂດຍ. ໂອ້ ເພິ່ນກໍໃຈດີເນາະ. ລາວສູງມັນໃຫ້ ເຂົາເຈົ້າມັນມາເຮັດກິນແລ້ວນີ້. ກິນໝົດແລ້ວ? ໝົດ. ມື້ອື່ນບໍ່ມີແລ້ວ? ບໍ່. ມື້ອື່ນຊິໄປເອົາທາງໃດຕື່ມຊັ້ນນະ? ບໍ່ຮູ້ເລີຍ. ບໍ່ຮູ້. ແມ່ນເຈັບຢູ່ນີ້ ໄປກໍບໍ່ໄດ້ ອັນນັ້ນເຈັບ ມື້ວານເຈັບທ້ອງ ເຈັບປັນອັນນັ້ນ ແທ້ເຈັບວ່າ ໄປໄທ ເຈັບຫຍັງເນາະ? ໄປໄທກໍບໍ່ອອກ ມັນເຈັບ ມັນນອນບໍ່ໄດ້ນອນອັນນັ້ນ. ເຮັດໄດ້ໝົດ ຮູ້ແລ້ວຫຍັງມັນ ຄິດຮອດລູກອັນນັ້ນ ເຈັບແທ້ເຈັບວ່າ. ຄິດຮອດໃຜ? ຄິດຮອດຫຼ້ານີ້. ໂດຍ. ໂອ້ ຫຼ້າສະບາຍແລ້ວ ຫຼ້ານະ. ຢູ່ສະບາຍ. ບໍ່ຄິດຮອດແມ່ໄດ້ເນາະ? ບໍ່. ລີນ ແຕ່ລະມື້ນ້ອງເຮັດຫຍັງ? ໄປເກັບຜັກ. ເກັບຜັກ. ໂດຍ. ເກັບຜັກມາກິນເນາະ. ໂດຍ. ຂາຍກໍບໍ່ໄດ້ຂາຍ. ຂາຍກໍບໍ່ມີຄົນເອົານະ. ບໍ່ມີຄົນເອົາ. ຢູ່ເຂດເຮົາບໍ່ຊື້ແຫຼະເນາະ. ໂດຍ. ໄປເກັບຜັກກູດຂາຍກໍ ວ່າ ກິນຜູ້ດຽວ ອຶດແຫຼະ ບໍ່ເອົາ. ໃຜບໍ່ເອົາ. ເກັບມາໄວ້ກິນເດີນາລິນນະ ເກັບມາໄວ້ສູ່ພໍ່ສູ່ແມ່ກິນ ເປັນຜັກກູດບໍ ຜັກບົ້ງບໍ ນີ້ນະ ເກັບມາໄວ້. ຟືນນີ້ຜູ້ໃດເອົາມາຫຼາຍແທ້? ໄອ້ເສັງຕິ? ເອົາຕ່າງໃຫ້. ໂອ້ ເອົາພາຍ. ອໍ ໄອ້ພາຍຕ່າງໃຫ້. ແຕ່ວ່າໄປຕັດຢູ່ພຸ້ນແມ່ນໄອ້ເສັງຕັດນະ? ໂດຍ ເສັງຕັດໄປຍ່າງພາ. ໂດຍ ໂດຍ ໂດຍ. ອາກາດກໍໜາວ ໜາວເນາະ. ລິນກັບອັນໄອ້ເສັງມາເອົາເຄື່ອງນຳເຮົາມາ. ອັນໄອ້ເສຍດຢູ່ນີ້ ໄອ້ເສຍດກັບໂລຢູ່ນີ້. ເຮົາຊື້ເຂົ້າສານມາໜຶ່ງກະສອບເນາະ 50 ກິໂລ. ໄອ້ເສັງ ແພ້ບໍ່? ແພ້ຢູ່ເນາະ. ເອົາລອງເບິ່ງ. ຖ້າບໍ່ແພ້ກໍຫານກັນ. ແພ້ ບໍ່ແພ້ຫານກັນເດ້. ກໍບໍ່ແຮງ ຊ່ວຍ ຊ່ວຍພະຍາດຕິດບົວຕັດລະ. ລິນ ເອົາໄຂ່ນະ ຈັບເຊືອກຫັ້ນ ຈັບເຊືອກຫັ້ນກໍໄດ້ລິນ. ເອີ ນັ້ນກໍໄດ້. ຜູ້ໃດ? ໂອ້ຍ ໂລນ້ອງບໍ່ແພ້ຕິ? ຈະບໍ່ໄດ້ຕັກລູກ. ເອີ ແມ່ຊ່າງ ຂຶ້ນມາຈັບນີ້ ເກືອເດ້ ແມ່ນເກືອເປົ່ານີ້ ເກືອນີ້. ໂອເຄ ຫັ້ນແຫຼະ. ໂອເຄ ດຽວມ້ຽນອັນນີ້ກ່ອນ. ໂທ້ ພໍ່ແມ່ພີ່ນ້ອງເອີຍ ຄັກຢູ່ສວນເພິ່ນເຮັດນີ້ນະ. ໂອ້ ປູກຜັກປູກຫຍັງນີ້ງາມສຸດເລີຍບ່ອນນີ້ນະ. ແຕ່ວ່າບໍ່ຮູ້ວ່ານ້ຳຫັ້ນເນາະ ມັນຈະຫຍຸ້ງຍາກເລື່ອງນ້ຳ ພໍ່ແມ່ພີ່ນ້ອງຢູ່ພີ້ເນາະ ເພາະວ່າມັນເປັນດອຍເດ້. ເບິ່ງລົງໄປພຸ້ນເນາະ ນີ້ ຢູ່ຫົວດອຍເລີຍ ຢູ່ບ່ອນນີ້ນະ. ເອົາຂຶ້ນມາແລ້ວອະ ດຽວຂຶ້ນມານັ່ງຢູ່ພຸ້ນກໍໄດ້. ອຶບ ອຶບ ລູກມາພີ້ ມາ. ອ້າວໂທ້ ເປີດໄດ້ອະ ປ້ອງຍຳນີ້ ເປີດໄດ້ ເປີດໄດ້ ເປີດໄດ້ຢູ່ອະ ເປີດເບິ່ງ ມັນມືດ. ປ້າຍ ເສັງຫາຍໃຈຟືດເລີຍ ຍົກເປົ່າເຂົ້າເນາະ. ເຮົາວ່າຫາມກັນ ບໍ່ຫາມ. ເຄີຍ ອ້າຍຊິອ້າຍວ່າ. ເອີ ນີ້ ເປແລ້ວນີ້ ນີ້ ໄອ້ເສັງແປງເດີເນີ. ເອົານີ້ ເອົາເຈົ້ານີ້ເນີ ເຈົ້ານີ້ມາໃສ່ເອົາເນີ. ສ້ອມແປງເອົາ. ເຮືອນບໍ່ດີໝົດອັນນັ້ນ ມັນຂາດແລ້ວ. ແປງເອົາ ໄອ້ເສຍດ ມັນບໍ່ດີປານໃດກໍແປງເອົາ. ບອກໄອ້ເສັງຫັ້ນແປງເນີ. ໂດຍ. ຖ້າເຮົາປະມັນເປໄປ ມັນກໍເປວ ເຮົາກໍຕ້ອງແປງໄປເດ້. ນັ່ງລຸ່ມ ນັ່ງລຸ່ມ ເອີ ລິນນັ່ງເຈົ້ານີ້ ໂອ້ ລິນ ເອີ ເຈົ້ານີ້ນີ້ ເອີ. ມັນ ແນ່ ເສັງເຮືອນຫັ້ນນະ ເຮົາໄດ້ໃຫຍ່ຊ່ຳນີ້ດີແລ້ວ ເມຍມັນແປປານໃດ ອ້າຍກໍແປງເອົາເນີ. ບໍ່ຕ້ອງໃຫ້ມັນແປຫຼາຍຫົວ ຖ້າມັນແປຫຼາຍແມ້ ເຮົາແປງບໍ່ໄດ້ເນີ. ມັນແປໜ້ອຍໜຶ່ງເຮົາກໍແປງ ແປໜ້ອຍໜຶ່ງເຮົາກໍແປງເນີ. ບໍ່ຊັ້ນແປໝົດນີ້ບໍ່ມີເຮືອນຢູ່ອີກ. ນີ້ຫຼັງຄາກໍບັກດີໆແລ້ວ ເສົາແມ່ນຫຍັງກໍດີໝົດ ເສົານະຢອງຫີນໝົດທຸກຕົ້ນເນີ. ຄັນຊິຄັນແມ່ນະ ແມ່ຄັນເຮືອລົດລຸຍມັນຊິວ. ກໍຄືແນວນີ້ເອື້ອຍເຊືອດ ມື້ນີ້ຫັ້ນນະ ມີຜູ້ໃຫຍ່ໃຈບຸນເພິ່ນສົ່ງເງິນມາ ແລ້ວກໍໃຫ້ເປັນທຶນການສຶກສານ້ອງລິນເດ້ ເອົາໄວ້ໃຫ້ນ້ອງລິນໄວ້ໄປເຂົ້າໂຮງຮຽນໂຮງຫຍັງເດ້ ເພິ່ນກໍເລີຍສະໜັບສະໜູນມາ ແລ້ວກໍເພິ່ນເປັນຫ່ວງເປັນໃຍທັງເລື່ອງອັນກິນເດ້ ທັງເລື່ອງອັນຄົບອັນກິນ ເພິ່ນເປັນຫ່ວງເດ້ ເພິ່ນກໍເລີຍວ່າບອກໃຫ້ນ້ອງນີ້ຊື້ອັນກິນມາໃຫ້ແດ່ເດ້. ມື້ນີ້ນ້ອງກໍຊື້ມາ ດຽວມາເບິ່ງກັນ ດຽວບ່າວລີຈົກອອກຈາກນີ້ມາກ່ອນ ວ່າມັນມີອີ່ຫຍັງແດ່ຫັ້ນ ແລ້ວຄ່ອຍມາສະຫຼຸບເບິ່ງນຳກັນເນາະວ່າເຄື່ອງທີ່ຊື້ມາມີຫຍັງແດ່. ມັນຕົກລົງນີ້ສອງປອງເດ້ ກັບນີ້ ມັນຫຼຸດອອກມາເນາະ ນີ້ຢູ່ນີ້. ໂອເຄ ພໍ່ແມ່ພີ່ນ້ອງ ຕອນນີ້ເຮົາກໍເອົາເຄື່ອງອອກມາເປັນທີ່ຮຽບຮ້ອຍ. ໂອ້ ໝານ້ອຍນີ້ ໝາໂລອະ ຂອງໂລມັນຕິໝານະ. ແມ່ນ ໄປເຊືອດ ແມ່ນເນາະ. ແມ່ນ. ເອົາທາງໃດມາເດລິນນະ? ມາທາງນີ້. ຊື້ເອົາ? ຜູ້ໃດໃຫ້? ໝົດຢູ່ນອກເພິ່ນມາ. ແມ່ນຂອງເຂົາ. ຂອງເຂົາ. ໂອ້ ບໍ່ແມ່ນຂອງໂລຕິ? ບໍ່. ໂອ້ ຄຽແມ່ນຂອງໂລ ບໍ່ແມ່ນເນາະ. ບໍ່. ໄປທຳນຳເຂົາລ້ຽງອັນນັ້ນ ເນາະ. ມີລູກ ເອົາລູກແມ່ນໃຫ້ນຳເຂົາ ເນາະ. ປີນີ້ບໍ່ໄດ້ເຮັດໄຮ່? ບໍ່ ບໍ່ມີບ່ອນເຮັດອັນນັ້ນ. ບໍ່ມີບ່ອນເຮັດເລີຍ? ບໍ່ ຖາມນຳເຂົາກໍບໍ່ໃຫ້ ຖາມເງິນ ໃຫ້ເງິນຈະໃຫ້ເຮັດ ບໍ່ໃຫ້ເງິນກໍແລ້ວ ຢູ່ລາຊະມື. ໄປເຮັດຢູ່ດິນເຮົາແມ້. ດິນເຮົາຢູ່ໃສ? ຢູ່ບ້ານຫ້ວຍມົງນີ້. ເອີ ໄກບໍ່ໄກອັນນັ້ນ? ໄກ. ໄກແທ້. ໄປບໍ່ໄດ້ເນາະ. ບໍ່. ມັນຈະໄກ. ໂອ້ ພໍ່ແມ່ພີ່ນ້ອງ ຈາກບ້ານນີ້ໄປເນາະ ລຳບາກເລີຍ. ເນາະ ປ້າ ບໍ່ເຮັດໄຮ່ກໍແຮງຮ້າຍ. ໂອ້ ຊິບໍ່ມີເຂົ້າກິນ ໂອ້ ຊັ້ນນະເນາະ. ໂດຍ. ແນວນີ້ເອື້ອຍເຊືອດ ມີຜູ້ໃຫຍ່ໃຈບຸນເພິ່ນສົ່ງເງິນມາເນີ ກໍຄືທາງເອື້ອຍລີຊາ ເພິ່ນຢູ່ທາງສະຫະລັດພຸ້ນແຫຼະ ຢູ່ສະຫະລັດອາເມລິກາ ເພິ່ນສົ່ງເງິນມາໃຫ້ຄອບຄົວຂອງເອື້ອຍນີ້ 4000 ບາດ. ເພິ່ນມີຈຸດປະສົງກໍຄືຢາກສົ່ງນ້ອງລິນຫັ້ນຮຽນໜັງສື. ລິນ ນ້ອງບໍ່ຕ້ອງອອກໂຮງຮຽນເນີ ເພິ່ນຈະສະໜັບສະໜູນການຮຽນນ້ອງເນີ. ມີອັນໃດ ອັນບໍ່ມີເງິນມີຄຳອາດຈະເອົາມາໃຫ້. ສຸດແລ້ວໄດ້ໃຫ້ແລ້ວຕິເງິນຄ່າຮູບນະ? ໃຫ້ແລ້ວ. ໃຫ້ແລ້ວເນາະ. ໂດຍ. ກະເພິ່ນສົ່ງມາ 4000 ບາດ ໄດ້ເງິນຢູ່ 2,480,000 ກີບນະ. ແລ້ວກໍເຮົາມາຊື້ເຄື່ອງເນາະ ມີຢູ່ນີ້ ມີໝີ່ນີ້ສອງແກັດເນາະ ນີ້ສອງແກັດເນາະ ໜຶ່ງ ສອງ ສອງແກັດເນາະ. ແລ້ວກໍລາຄາມັນຢູ່ 140,000 ສອງແກັດກໍ 280,000 ແລ້ວກໍມີປາກະປ໋ອງສອງແພັກນີ້ ປາກະປ໋ອງສອງແພັກກໍລາຄາຢູ່ທີ່ 100,000 ກີບ ສອງແພັກ 200,000. ແລ້ວກໍບໍ່ມີອັນນັ້ນຈະ ສະບູກັບແຟບຕິ. ອໍ ດຽວຄ່ອຍໄປຊື້ເອົາເນີ. ແລ້ວກໍມີໄຂ່ເນາະ ມີໄຂ່ສາມແຕະ ໜຶ່ງ ສອງ ສາມ ສາມແຕະກໍແພັກລະ ແຕະລະ 90 270,000. ມີເກືອນີ້ໜຶ່ງເປົາ ເກືອເອົາໄວ້ກິນເນີ. 100,000 ກີບ. ມີແປ້ງນົວນີ້ 50,000 ກີບ. ແລ້ວກໍມີຂະໜົມແອລເຊນີ້ ເຮົາຊື້ມາສີກັບ ສອງສີ ດຽວກັບໜຶ່ງເຮົາຈະຢາຍເດັກນ້ອຍແດ່ເນາະ ເດັກນ້ອຍມາຊ່ວຍເຮົາ ສີ່ອັນເນາະ. ກັບລະ 50,000 ສີ່ກັບກໍ 200,000 ເອົາໄວ້ໃຫ້ອັນນ່າ ຫຼ້າກັບລູກຫັ້ນໄວ້ກິນໄປໂຮງຮຽນເນີ. ແລ້ວກໍມີເຂົ້າສານພຸ້ນ ເຂົ້າສານເນາະ 50 ກິໂລ ເຂົ້າສານປະຢູ່ພຸ້ນ ແພງ ກິນກົມດົນຢູ່ເນາະ ໄອ້ເຊືອດເນາະ. ໂດຍ ໂດຍ. ມີເຂົ້າສານກິນແລ້ວ ກະ ໂອ້ ເຮົາກໍເນາະ ຖ້າເຮົາບໍ່ມາກໍບໍ່ມີເຂົ້າກິນຫັ້ນແຫຼະ. ມື້ວານນີ້ໄປຂໍນຳຊົນເຜົ່າລາວສູງເນາະ ກິນ ກໍຄືເອື້ອຍເຊືອດກັບໂລພາກັນໄປ ໄປຂໍນຳເພິ່ນ ເພິ່ນໃຫ້ກິໂລໜຶ່ງມາກໍໝົດແລ້ວເນາະ. ເຮົາຊື້ເຄື່ອງໝົດໄປຢູ່ 2,100,000 ກີບ ພໍ່ແມ່ພີ່ນ້ອງເນາະ. ເງິນເພິ່ນຝາກມາຫັ້ນ 4000 ບາດ ຖືກຢູ່ 2,480,000. ເຮົາຊື້ເຄື່ອງໝົດໄປ 2,100,000 ກີບ ຍັງເຫຼືອຢູ່ 380,000 ກີບນະ. ຮູ້ຕິເອື້ອຍເຊືອດ? ຮູ້ເນາະ. ເວົ້າແຮງໜ້ອຍໜຶ່ງ ໂອ້ ຮູ້. ໂດຍ. ເພິ່ນບໍ່ໄດ້ຍິນແຫຼະ ເວົ້າຄ່ອຍນະ. ດີໃຈເອື້ອຍເຊືອດນະ? ດີໃຈ. ດີໃຈເນາະ ມີເຂົ້າມີອາຫານກິນເນາະ ເພິ່ນຊ່ວຍມາເນາະ. ແມ່ນ ແລ້ວກໍມີເງິນຊຸດທີ່ແລ້ວເດີ. ໂດຍ. ເງິນຊຸດທີ່ແລ້ວ ອັນເພິ່ນສົ່ງມາ 500 ບາດ ອັນລາວມາໃຫ້ລິນຫັ້ນເທົ່າໃດກໍ 186,000 ເນາະ. ໂດຍ. ລິນຍັງຈື່ບໍ່? ຈື່. ອ້າຍໃຫ້ຜິດເນີ ຄວາມຈິງ 500 ບາດມັນໄດ້ຢູ່ 320,000 ເນີ. ໂດຍ. ແຕ່ວ່າອ້າຍໃຫ້ນ້ອງມີແຕ່ 186,000 ເນາະ ສະແດງວ່າອ້າຍຕິດໜີ້ນ້ອງນີ້ ຕິດໜີ້ຢູ່ 124,000 ນະ. ໂດຍ. ມື້ນີ້ອ້າຍຈະມາໃຫ້ນ້ອງ ອ້າຍໄປເຮືອນ ແລ້ວເພິ່ນຖາມ ອ້າຍຈຶ່ງຮູ້ ເງິນຍັງເຫຼືອຢູ່ 380,000 ບວກກັບເງິນອ້າຍຕິດໜີ້ນ້ອງຫັ້ນ 124,000 ເນາະ. ໂດຍ. ລວມກັນມີຢູ່ 504,000 ກີບນະ. ອັນນີ້ເປັນທຶນການສຶກສານ້ອງເນີ ນ້ອງເອົາເກັບໄວ້ ເອື້ອຍເຊືອດ ເກັບໄວ້ ແລ້ວກໍສົມມຸດວ່າລິນນັ້ນມີແນວຈ່າຍໃນການຮຽນເດ້ ແລ້ວກໍເອົາເງິນສ່ວນນີ້ໄປຈ່າຍໃຫ້ລິນເນີ. ໂດຍ. ບໍ່ວ່າຈະເປັນການຖ່າຍຮູບວ່າເອກະສານມັນຫຍັງຕ່າງໆຫັ້ນເດ້. ໂດຍ. ເພາະວ່າລິນນັ້ນຢູ່ ປ.5 ເນາະ. ໂດຍ. ກຳລັງຈະຈົບຊັ້ນປະຖົມຫັ້ນນະ ຊິເຂົ້າສູ່ມັດທະຍົມເນາະ. ໂດຍ. ເປັນຫ່ວງນ້ອງ ຢາກໃຫ້ນ້ອງລິນໄດ້ຮຽນຫັ້ນແຫຼະ. ອັນນີ້ໃບແສນເດີພໍ່ແມ່ພີ່ນ້ອງ ໃບແສນມີຢູ່ຫ້າໃບກໍ 500,000 ກີບເນາະ. ແລ້ວກໍອັນນີ້ກໍຄື 5,000 ກີບເນາະ. ດຽວເຮົາຈະໃຫ້ເອື້ອຍເຊືອດ ເອື້ອຍເຊືອດນັບບໍ່ເປັນບໍ່ ໃຫ້ລິນນັບເອົາ. ລິນ ຂອບໃຈເພິ່ນແດ່ລູກ. ຂອບໃຈ. ໂດຍ ນັບເບິ່ງດູມີເທົ່າໃດ ນັບແຮງໆ. ນັບຮຽງ. 200,000 ແຮງໆ ໄວໂອ. 300,000 400,000 500,000. ເອົາ 5,000 ກີບ 4,000 ແຕ່ອ້າຍໃຫ້ 5,000. ເທົ່າໃດຫັ້ນນະ? ເອີຍ ໜາວແທ້ໜາວວ່າ. ແປວ່າ 500,000 500,000 ນັບຕື່ມ 500,000 ກັບ 5,000 ກີບ. 505,000 ກີບ. ເອົາໃຫ້ແມ່ໄວ້ເນີ ໃຫ້ແມ່ໄວ້ນີ້. ໃສ່ການນຳກິນ ໃສ່ມັນຍັງ ນີ້ ເຂົາເກັບຄ່າ ລິນ ສົມມຸດວ່ານ້ອງໄປເຂົ້າໂຮງຮຽນເນາະ ມີລາຍຈ່າຍນະ ແລ້ວນ້ອງກໍເອົາເງິນອັນນີ້ເນີ ໄປຈ່າຍໃນການຮ່ຳຮຽນນ້ອງເນີ. ເພາະວ່າຜູ້ໃຫຍ່ໃຈບຸນເພິ່ນນັ້ນຢາກໃຫ້ນ້ອງຫັ້ນຮຽນໜັງສືເນີ ຕັ້ງໃຈຮຽນໜັງສືເດ້ເນີ. ໂດຍ ຈະນີ້ບໍ່ຕ້ອງພະຍັກຫົວ. ໂດຍ. ຈື່ໄວ້ເນີ. ນີ້ ໂດຍ. ໂດຍ. ກິໂລນີ້ວ່າໄປບອກເຂົ້າຮຽນຢູ່ໃສ ເຂົ້າຮຽນຢູ່ເມືອງພາ ຢູ່ນຳອ້າຍນີ້. ໄປກໍໄປ ໄປຢູ່ໄດ້ບໍ່? ບໍ່ຄິດຮອດແມ່ ຢ້ານໄຫ້ຫາແມ່ຕິ. ໃຫຍ່ ໂອ້ ແມ່ຢາກເອົາລົດໄປເຂົ້າຮຽນ. ໄອ້ລູກ ກະແນວນີ້ແຫຼະ ໄອ້ເຊືອດ ອັນຢູ່ທາງໜ້າເຮືອນຫັ້ນແມ່ນອ້າຍເຊັງກຳລັງຈະເຮັດສວນຕິ? ໂດຍ. ລ້ອມຮົ້ວແລ້ວໝົດແລ້ວເນາະ ອ້າຍເຊັງເນາະ. ກະມີແຕ່ວ່າອີກປະມານສອງສາມມື້ນີ້ແຫຼະ ນ້ອງຈະເອົາເສື້ອຜ້າມາໃຫ້ເອື້ອຍຕື່ມ ແລ້ວກໍຊິຊື້ແກນຜັກມາໃຫ້ເນີ. ມີແຕ່ອ້າຍເຊັງບົກໜານຖ້າເນີ. ບົກດິນຖ້າ ແລ້ວກໍນ້ອງຈະຊື້ແກນຜັກມາໃຫ້ເນີ. ປູກຜັກຫຼາຍໆໄວ້ກິນເນາະ. ທັງໝົດທັງມວນນີ້ກໍຄືເປັນເອື້ອຍລີຊາ ເພິ່ນຢູ່ທາງສະຫະລັດອາເມລິກາ ເພິ່ນໄດ້ສົ່ງມາໃຫ້ນ້ອງລິນ. ນ້ອຍ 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 ປິດໂທລະສັບນ້ອງເດີ້. ອັນນ່າ ດີໃຈເນາະ ໄອ້ເຊືອດເນາະ. ດີໃຈ ດີໃຈ. ມີແຕ່ບອກໄອ້ເຊັງຫັ້ນບົກສວນ ແລ້ວກໍນ້ອງຈະເອົາມາໃຫ້ເນີ ແກນຜັກເນີ. ດີໃຈແລ້ວທີ່ເຫັນໄອ້ເຊັງລ້ອມຮົ້ວຈົນຈອດໝົດເຮືອນນີ້ນະ ແລ້ວກໍລ້ອມສວນພ້ອມເນາະ. ເກັ່ງສຸດເລີຍ ສຸດຍອດ. ມີແຕ່ບົກ ບົກ ບົກເນີ ເຮົາຊິເອົາມາໃຫ້ເນີ ແກນຜັກເນີ. ດີໃຈເນາະ ໄອ້ເຊືອດເນາະ. ດີໃຈ ດີໃຈ. ຂອບໃຈເພິ່ນແດ່ ເອົາ. ຂອບໃຈ. ໂດຍ ໄອ້ເຊັງຂອບໃຈເພິ່ນແດ່. ໂດຍ ເອົາ ລິນຂອບໃຈເພິ່ນແດ່. ຂອບໃຈ. ໂລຂອບໃຈ. ໂດຍ ນີ້ ໄດ້ເປັນທີ່ຮຽບຮ້ອຍເນາະ ພໍ່ແມ່ພີ່ນ້ອງ ຕອນນີ້ເນາະ ເງິນທີ່ເຮົາຕິດຄ້າງ ເຮົາກໍມາໃຫ້ເປັນທີ່ຮຽບຮ້ອຍເນາະ. ສ່ວນວ່າເຄື່ອງເຮົາມານີ້ ກໍຈະປະມານນີ້ ເຄື່ອງເນາະນີ້ ເຄື່ອງເຮົາມາໃຫ້ເພິ່ນເນາະ ກໍມີເຂົ້າສານຢູ່ພຸ້ນ ເຂົ້າສານເນາະ ເພິ່ນຍົກໄປອິງໄວ້ພຸ້ນ ກໍໜ້າຈະກົ້ມຫຼາຍມື້ຢູ່ແຫຼະກິນເນາະ. ເອົາ ບໍ່ຊັ້ນເອື້ອຍເຊືອດ ເຮົາກັບກ່ອນເນີ. ໂດຍ ໂດຍ. ໄອ້ເຊັງກັບກ່ອນເນີ. ກັບດີເນີ ກັບ ຢູ່ດີມີແຮງຕື່ມສອງສາມມື້ ເຮົາຈະເອົາເສື້ອຜ້າມາໃຫ້ຕື່ມ ແລ້ວກໍຊື້ແກນຜັກມາໃຫ້ເນີ. ໂດຍ ໂດຍ. ລິນ ອ້າຍກັບກ່ອນເນີ. ໂດຍ. ຕັ້ງໃຈຮຽນເນີ. ໂດຍ. ໂລ ຕັ້ງໃຈຮຽນ ບໍ່ຕ້ອງດື້ເນີ. ໂດຍນະ. ໂດຍ. ດຽວອັນນ່າ ເອົາຂະໜົມໃຫ້ອັນກິນກ່ອນ. ອັນນີ້ເອົາໄວ້ກິນອັນນ່າ ຕອນໄປໂຮງຮຽນເນີ ຫຼານລິນເນີ. ໂດຍ. ເອົາ ເງິນ ຂອບໃຈ. ໂດຍ. ເອົາລູກ ໃຈ. ໂດຍ. ເອົາ ໄອ້ເສຍດ. ຂອບໃຈ. ໂດຍ ໄອ້ເຊັງ. ໂດຍ ເອົາ ພີ້ ຍັງພີ້ນີ້ ເອົາ ແມ່ເຖົ້າ. ໂດຍ. ໂດຍ ເອົາ ໂດຍ. ຂອບໃຈຊິ ຂອບໃຈ ໂດຍ ເອົາ ແມ່ເຖົ້າ. ໂດຍ. ເອົາ ເອົາ ຂອບໃຈ. ໂດຍ ເອົາ ເຈົ້າ ເອົາ ຂອບໃຈເດີ ເປັນແນວໃດ? ໂອ້ຍ ເອີຍ ເອີຍ ຮະ ຂອບໃຈລະນີ້. ຂອບໃຈ. ໂດຍ ໂດຍ ເດີ ຊິລົງໄປແລ້ວເດີ. ໂດຍ ໂດຍ. ໂອ້ຍ ມາຄັນໄດນີ້ເນາະ ພໍ່ແມ່ພີ່ນ້ອງເອີຍ ກໍຄື ເອົາໜ້ອຍ ເອົາຂະໜົມມາ ປາກິນເຂົ້າກັບພະຍາຕົ້ມໝີ່. ຂອບໃຈ. ໂດຍ ເພິ່ນກິນຕົ້ມໝີ່. ໂອເຄ ພໍ່ແມ່ພີ່ນ້ອງ ກະນີ້ແຫຼະ ເພິ່ນເຮັດສວນເຮັດຫຍັງເນາະ ລ້ອມຮົ້ວເປັນທີ່ລຽບຮ້ອຍນະ ຮົ້ວເຮືອນເພິ່ນເນາະ. ອັນນີ້ເພິ່ນຈະເຮັດສວນໃນຈຸດນີ້ເນາະ ສວນວ່າທາງນີ້ເປັນຮົ້ວເຮືອນ ເພິ່ນກໍແລ້ວເປັນທີ່ລຽບຮ້ອຍ. ດຽວໃຫ້ແມ່ເຖົ້າຍອກ ແມ່ເຖົ້າ ແມ່ເຖົ້າ ແມ່ເຖົ້າ. ໂອ້ ເພິ່ນບໍ່ໄດ້ຍິນກໍ ພໍ່ແມ່ພີ່ນ້ອງ ແມ່ເຖົ້າຍອງ ເພິ່ນບໍ່ໄດ້ຍິນ ກຳລັງໃສ່ກະແຈເຮືອນພຸ້ນ. ເພິ່ນບໍ່ໄດ້ຍິນເຮົາຮ້ອງເນາະ ຖ້າວ່າເພິ່ນບໍ່ເຫັນເຮົານີ້ບໍ່ຮູ້ແຫຼະ. ປໍ ກະແຈໃສ່ຍາກແທ້ຍາກວ່າ ປໍ ສ້າງປານີ້ເລັງແທ້ວ່າ. ໂອ້ ບໍ່ໄດ້ ບໍ່ໄດ້ ຖິ້ມກ້ອນຫີນໃສ່ແມ່ເຖົ້າແດ່ເຈົ້ານີ້ນະ. ແນ່ ເອົາແມ່ເຖົ້າ ໂດຍ ປະຊາບໍ່ໄດ້ຍິນເນາະ. ແນ່ ກໍຄືຊ່າງພານນະ ຊ່ວຍເບິ່ງຊ່ວຍແຍງອັນແມ່ເຖົ້າເພິ່ນນະ ຢິບຍື່ນເນາະ ເປັນເຂົ້າເປັນຫຍັງພຸ້ນ ເຮືອນຊ່າງພາຢູ່ພຸ້ນ ງາມໆ ພຸ້ນ ພຸ້ນ ພຸ້ນ. ອໍ ຖືກງາມເນາະເຮືອນເຈົ້າເນາະ ສົມແລ້ວເປັນຊ່າງນີ້ນະ. ນີ້ເພິ່ນ ອັນນີ້ກໍດິນເພິ່ນ ດິນຊ່າງພາ ດິນເຈົ້າເນາະນີ້ເນາະ ເພິ່ນແບ່ງມາຕັ້ງເຮືອນໃຫ້. ຕອນນີ້ເຮືອນນີ້ເປັນຊັບເປັນສວນ ມີຮົ້ວໝົດເນາະ. ແມ່ຊ່າງພາຍ ເຈົ້າຢູ່ນີ້ນະ ເຈົ້າບອກເຂົາເຈົ້າບົກຖ້າເລີຍເນາະນີ້ເນາະ ເຮັດສວນຕິ ບົກຖ້າເລີຍ ແລ້ວເຮົາຊິຊື້ແກ່ນຜັກມາໃຫ້ ຕື່ມ 2-3 ມື້ນະ ໃຫ້ເຂົາເຈົ້າບົກເລີຍ ບໍ່ຊັ້ນບໍ່ມີຜັກກິນ ໄຮ່ກໍບໍ່ເຮັດອີກລະ ບໍ່ມີດິນເຮັດຊັ້ນເດ້. ຊອກມັນໄດ້ ບໍ່ມີອະ. ມີແຕ່ບອກອັນເຂົາເຈົ້າບົກເປັນນານເປັນນານ ຄືເຮົາເຮັດນານຜັກນີ້ ລາວຈະຊື້ມາໃຫ້ ແກ່ນຜັກແກ່ນ ກັບກ່ອນເນາະ. ໂອເຄ ພໍ່ແມ່ພີ່ນ້ອງເອີຍ ກະສຳເລັດເສັດສິ້ນເປັນທີ່ລຽບຮ້ອຍເນາະ ໃນການເອົາເຄື່ອງເອົາຂອງມາໃຫ້ທາງເອື້ອຍເຊືອດເນາະ ເປັນອາຫານການກິນ ແລ້ວກະມີເງິນຈຳນວນໜຶ່ງເນາະ ແລ້ວກະມີເຂົ້າສານແດ່. ໂອເຄເນາະ ສຳລັບຄລິບນີ້ເນາະ ບ່າວລີກະຕ້ອງຂໍຂອບອົກຂອບໃຈເນາະ ທາງຜູ້ໃຫຍ່ໃຈບຸນ ກໍຄືທາງເອື້ອຍລິຊາເນາະ ຢູ່ທາງສະຫະລັດອາເມລິກາເນາະ ເພິ່ນໄດ້ສົ່ງເງິນມາໃນຄັ້ງນີ້ຈຳນວນຢູ່ 4,000 ບາດເນາະ ເຮົາກະໄປຊື້ເຂົ້າສານອາຫານແຫ້ງເນາະ ແລ້ວກະແບ່ງເງິນໄວ້ມາໃຫ້ເປັນທຶນການສຶກສານ້ອງລິນເນາະ ເພາະວ່ານ້ອງລິນກໍກຳລັງຮຽນຢູ່ ປ.5 ພໍ່ແມ່ພີ່ນ້ອງ ຕອນນີ້ນະ ກະທຶນຂອງພໍ່ແມ່ກະດັ່ງທີ່ເຮົາຮູ້ນຳກັນເນາະ ພໍ່ພິການປາກບໍ່ໄດ້ ແມ່ກະພິການເບິ່ງບໍ່ເຫັນນະ ບໍ່ມີໃຜຈະຢິບຍື່ນທຶນໃຫ້ເນາະ ກະມີຜູ້ໃຫຍ່ໃຈບຸນເພິ່ນສົງສານອີ່ຕົນມາ ເຮົາກະເລີຍວ່າຢິບຍື່ນມາໃຫ້ເນາະ ໃນຄັ້ງນີ້ກະຂໍຂອບບຸນຂອບຄຸນທາງຜູ້ໃຫຍ່ໃຈບຸນ ຂໍໃຫ້ເພິ່ນຈົ່ງຢູ່ດີມີແຮງ ຢູ່ດີມີສຸກເນາະ ລ່ຳລວຍສຸຂະພາບ ລ່ຳລວຍເງິນທອງ ນອນຫຼັບກະຂໍໃຫ້ໄດ້ເງິນໝື່ນ ນອນຕື່ນກະຂໍໃຫ້ໄດ້ເງິນແສນ ແບນມືກະຂໍໃຫ້ໄດ້ເງິນລ້ານເນາະ ທ່ານໃຫ້ມາໃນຄັ້ງນີ້ເນາະ ໃນສ່ຳໃດກໍຂໍໃຫ້ກັບໄປຫາຕົວທ່ານເປັນຮ້ອຍເທົ່າພັນເທົ່າເນາະ ສາທຸ. ໂອເຄ ພໍ່ແມ່ພີ່ນ້ອງ ສຳລັບເງິນບ່ວງເກົ່າເຮົາກໍໄດ້ມາໃຫ້ເປັນທີ່ລຽບຮ້ອຍເນາະ ທີ່ເຮົາໃຫ້ບໍ່ຄົບໃນຊຸດແລ້ວເນາະ ເຮົາຫຼົງ ພໍ່ແມ່ພີ່ນ້ອງເອີຍ ສັດສີ່ຕີນຍັງຮູ້ພະລາດ ນັກປາດຍັງມີຫຼົງລືມເນາະ ກະຂໍຂອບອົກຂອບໃຈທີ່ຄອມເມັນບອກບ່າວລີເນາະ ຖ້າບໍ່ຊັ້ນກໍຈະຫຼົງຈະລືມໄປຫັ້ນນະ. ກະສຳລັບຄລິບນີ້ບ່າວລີຂໍຕົວລາໄປກ່ອນ ຂອບອົກຂອບໃຈທຸກທ່ານທີ່ເຂົ້າມາໃຫ້ກຳລັງໃຈ ໝົດສູ່ຜູ້ສູ່ຄົນ ຂໍໃຫ້ມີສຸຂະພາບແຂງແຮງເນາະ. ສຳລັບຄລິບນີ້ ບ່າວລີຂໍຕົວລາໄປກ່ອນ ແລ້ວພົບກັນໃໝ່ໃນຄລິບຕໍ່ໄປ. ສ່ວນວ່າຈະເປັນຄລິບໃດ ແລະ ຢູ່ໃສ ກໍຢ່າລືມໃຫ້ກຳລັງໃຈກັນຄືເກົ່າຄືເດີມ. ສຳລັບຄລິບນີ້ຂໍຕົວລາໄປກ່ອນເນາະ ແລ້ວພົບກັນໃໝ່. ສະບາຍດີ.